ສະບາຍດີພີ່ນ້ອງ. ຈ້າ. ຈ້າ. ວັນນີ້ທຳຕົວສວຍຕົວຫຼໍ່ ໄປເຮືອນດອງເດີພີ່ນ້ອງເດີ ງານດອງຢູ່ບ້ານຂອງຍ່ານາງໃຫຍ່ເນາະ. ມື້ນີ້ແຕ່ງໂຕແດ່ໜ້ອຍໜຶ່ງພີ່ນ້ອງເອີຍ. ດອງນ້ອງຊາຍ. ຮະ? ດອງນ້ອງຊາຍ. ດອງນ້ອງຊາຍ. ລູກພໍ່ລາມ. ລູກຂອງພໍ່ລາມ. ຄົນໜ້າດຳບໍ່ຢາກແນມເບິ່ງກ້ອງ ຄົນໜ້າດຳບໍ່ຢາກແນມເບິ່ງກ້ອງ ເຫັນແຕ່ງອນ. ເອົາ ຄົນໜ້າຂາວໄດ້ມາສະບາຍດີດູລູກ. ມີໜ້າຂາວ. ໜ້າບໍ່ຂາວ. ເອີ ມີແຕ່ໃຫ້ແມ່ນະ ໜ້າຂາວເຂົ້າກ້ອງຄົນດຽວເນາະ. ມື້ນີ້ກະຊິໄປງານດອງ ແຕ່ວ່າບາງບ່ອນກະ ບາງຈຸດກະແມ່ນາງໃຫຍ່ຊິໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ບາງບ່ອນກະຄືຊິບໍ່ໄດ້ຖ່າຍເນາະ. ບໍ່ເປັນແມ່ຄົວເດີພີ່ນ້ອງເດີ ບໍ່ແມ່ນວ່າໄປຮັບແຂກໃດ໋ ນີ້ເຂົາເອີ້ນວ່າແມ່ຄົວ. ເອີ ແມ່ຄົວກໍຢາກງາມແດ່ ແຕ່ງໂຕໜ້ອຍໜຶ່ງ ນັ່ງເຈົ້ານັ່ງຊຶ້ງຢູ່ໃນເຮືອນຄົວຫັ້ນແຫຼະ. ຄັນໃຜຢາກອາຫານກໍເຂົ້າໄປຫາໄດ້ເນາະ. ສ່ວນພໍ່ປັນກໍຮັບແຂກຢູ່ທາງນອກ ກໍເປັນເດັກເສີບພ້ອມມື້ນີ້. ນີ້ເຮົາຊິມາແວ່ເບິ່ງອັນບ່ອນດູດຊາຍກ່ອນ ມື້ນີ້ວ່າຄົນງານຂອງເຮົາເຂົາດູດຊາຍບໍ່ ເພາະວ່າງານດອງຕິດໆຕໍ່ໆ ແລ້ວກໍຄືຊິຍັງຄົບຄູ່ຄົນ ເຫັນເກີບຢູ່ເນາະ. ໄປ ລົງໄປເບິ່ງບ່ອນເຂົາດູດຊາຍກ່ອນພີ່ນ້ອງ ຄາວໜຶ່ງ ແລ້ວຈັ່ງຄ່ອຍໄປງານ. ເສື້ອສິ້ນກໍຍັງຍະເນາະ. ລົງໄປນຳໄດ້ບໍ່ນີ້? ບ່ອນເຮົາດູດ ບ່ອນເຮົາເອົາຊາຍໄວ້ໃນນີ້ ເຮົາຊິດູດຂຶ້ນມາແຕ່ທ່ານ້ຳ ດູດຂຶ້ນມາແຕ່ທ່ານ້ຳແລ້ວ. ໂອ້ ແໜງໜໍ່ໄມ້ຫຼາຍເດ້. ດູດມາແຕ່ທ່ານ້ຳ ແລ້ວເຮົາຊິໃຫ້ມັນຢູ່ໃນນີ້. ຖ້າມີລົດມາແລ້ວເຮົາຊິແລ່ນມາແລ້ວເຮົາດູດໃສ່ໃນນີ້. ໝ່ອງຂາຍພຸ້ນນະ ຕົວນີ້ນະ. ເຮົາຊິດຶງທໍ່ໃຫຍ່ຫັ້ນມາວ່າຂຶ້ນໄວ້ນີ້ ແລ້ວດູດໃສ່ລົດ. ແຕ່ວ່າໂຕນັ້ນແຫຼະ ເຮົາຊິໃສ່ຂຸມນີ້ໄວ້ ເຕັມຂຸມນີ້ກໍປະມານ 40 ແມັດກ້ອນ. ເອົາຂາຍເບິ່ງຊັ້ນ. ຮະ? ຂາຍເບິ່ງ. ຊາຍໄດ໋ລູກ ຢູ່ລຸ່ມຫະ. ໂອ້ ຊາຍບໍ? ຂ້ອຍນຶກວ່າເພິ່ນ ເອົ້າ ຄືຮູ້ວ່າມັນມີຊາຍ? ເອົາຊາຍເຂົ້າມາໃສ່ ທ່ານ້ຳພຸ້ນ ພຸ້ນ ເຮົາດູດຢູ່ທ່ານ້ຳພຸ້ນມາ. ເອີ ຢູ່ນ້ຳມີຊາຍ. ຢູ່ນ້ຳມີຊາຍ. ຂ້ອຍກໍຄັນ. ຕະກີ້ນີ້ນ້ອງມຸກເປັນມືເກາະ. ເຮົາເລີ່ມເປັນມາແລ້ວ ພໍ່ເວັບ. ຮະ? ເຮົາເລີ່ມເປັນມາແລ້ວ. ເປັນແຕ່ອັນໜຶ່ງຕິ. ອັນໜຶ່ງມາໃສ່ ໜຶ່ງຢູ່ສາ ມັນເປັນເລີຍ. ມັນຂຽນວ່າ thank you. ເອົາ ແລ້ວແຕ່ຜູ້ຮຽນເນາະ. ບໍ່ຄ່ອຍອ່ານ ບໍ່ຄ່ອຍອ່ານ ເພິ່ນວ່າຖຽງຂ້ອຍ. ຮະ? ບໍ່ຄ່ອຍອ່ານ ເພິ່ນວ່າຖຽງຂ້ອຍ. ໂອ້ ບໍ່ໄດ້ຖຽງ ຖາມເຈົ້າຊື່ໆວ່າເຂົາຂຽນຈັ່ງໃດ ຜູ້ຮຽນພາສາອັງກິດຫັ້ນນະ. ນີ້ນະ thank you ນີ້ນະ. ອໍ ຢູ່ກ້ອງຄົງໜ້າຈະມີ. ແປຄວາມລາວວ່າຈັ່ງໃດຊະ? ຂອບໃຈ. ຂອບໃຈ ກໍຄືຊິແມ່ນແນວນັ້ນແຫຼະຊະ. ໄປ ໄປຫາເຈີກັນຢູ່ພຸ້ນແຫຼະພີ່ນ້ອງ ຢູ່ງານພຸ້ນແຫຼະ. ໂອ້ໂຫ ໂອ້ ທາງນະ. ເອີ. ມາເປັນແມ່ໂຄ ມາເປັນແມ່ໂຄ. ໄປຊິໂລກໂຜກໍມີ. ນ້ອງ ມາ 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 ຮອດງານແລ້ວເດີພີ່ນ້ອງ ຮອດງານແລ້ວ. ເພາະວ່າເຮົາກໍຊິໄດ້ພາກເອົາເປັນບາງສ່ວນເດີພີ່ນ້ອງເດີ ເພາະວ່າມັນມີສຽງເພງສຽງລຳແມ່ນຫຍັງແດ່ເນາະ ເຮົາກໍຢ້ານມັນຕິດແລ້ວ ລິຂະສິດແມ່ນຫຍັງນະ ກໍເລີຍໄດ້ມາພາກເອົານີ້ ສີມືຂອງນ້ອງມຸກເດີ ອັດຄລິບໃຫ້ອີ່ແມ່ນີ້ເດີ ອີ່ຫຼ້ານ້ອຍຂອງອີ່ແມ່ຈອຍເດີນີ້ນະ ອັດຄລິບ ພໍດີກຳລັງເຈົ້າບ່າວເຈົ້າສາວກຳລັງມາຮອດ ອັນນີ້ຮັບໃພ້ເດີ ຝ່າຍຊາຍເດີນີ້ພີ່ນ້ອງເອີຍ ຝ່າຍຊາຍ ເພາະວ່າທາງເຮົາເປັນຝ່າຍຊາຍເນາະ ຊ່ວງວັນທີ 8 ແລ້ວແມ່ນເຮົາໄດ້ໄປຈັດງານຢູ່ເຮືອນອັນເຈົ້າສາວເນາະ ນີ້ເຮົາມາຈັດງານຢູ່ເຮືອນເຈົ້າບ່າວ ມາຮັບບັດເຊີນ ເພາະວ່າພໍ່ປັນກັບແມ່ແປ້ງນີ້ເປັນຝ່າຍເຈົ້າບ່າວເດີ ແຕ່ວ່າແມ່ນາງໃຫຍ່ບໍ່ໄດ້ໄປຮັບແຂກພີ່ນ້ອງ ແຕ່ງໂຕງາມຊື່ໆເດີ ແຕ່ງໂຕງາມຊື່ໆເນາະ ໂອ້ຍ ໄດ້ໄປນັ່ງຢູ່ເຮືອນຄົວພຸ້ນແຫຼະພີ່ນ້ອງເອີຍ ເພາະວ່າແມ່ນາງໃຫຍ່ມີໜ້າທີ່ຢູ່ເຮືອນຄົວພີ່ນ້ອງເອີຍ ແຕ່ວ່າຢາກງາມຄືໝູ່ເນາະ ກໍເລີຍແຕ່ງໂຕນີ້ ນ້ອງມຸກແລ່ນມາຖ່າຍເອົາອ້າຍກັບພີ່ເພິ່ນເນາະ ເຈົ້າບ່າວກັບເຈົ້າສາວເພິ່ນ ເປັນນ້ອງລາມ ແຕ່ວ່າຖ້າເປັນທາງອັນຊົນເຜົ່າຜູ້ໄທເຮົາຊິຮູ້ຈັກວ່າເປັນລາມສີວີຊອງ ແມ່ນຫຍັງທຳນອງນີ້ແຫຼະພີ່ນ້ອງເອີຍ ແຕ່ວ່າລາວລຸ່ມເຮົາລະຊິບໍ່ຮູ້ເນາະ ຜູ້ລາວເຮົານີ້ນະ ມາ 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 ກຳລັງຊິເອົາໄພ້ເຂົ້າມາຢຽບເຮືອນເດ້ພີ່ນ້ອງ ກຳລັງເອົາໄພ້ເຂົ້າມາ ກໍມີບັນດາຜູ້ເຖົ້າຜູ້ແກ່ເພິ່ນເນາະ ນຳເຈົ້າບ່າວເຈົ້າສາວເພິ່ນຂຶ້ນມາເດ້ ໂອ້ຍ ເປັນຕາຮັກຕາແພງພີ່ນ້ອງເອີຍ ບໍ່ຫຼຸດປ່ອຍລອຍຢູ່ ໂອ້ຍ ມືດແດ່ໜ້ອຍໜຶ່ງ ນັ້ນເດ້ ນ້ອງມຸກເຫັນຫຼັງແວບໆ ລູກສາວຫຼ້າ ເພິ່ນວ່າລູກສາວຫຼ້າ ລູກສາວຫຼ້າຂອງແຕ່ລະຫຼັງ ເຮົາກໍຕ້ອງມາຫົດ ຂໍອະນຸຍາດເວົ້າຕີນເດີພີ່ນ້ອງເດີ ບ້ານເຮົາເວົ້າຕີນເນາະ ມາຫົດຕີນໃຫ້ເຈົ້າບ່າວເຈົ້າສາວ ເພື່ອເປັນສິລິມົງຄົນ ເພື່ອເອົາຄວາມງາມຄວາມດີແມ່ນຫຍັງທຳນອງນີ້ແຫຼະພີ່ນ້ອງ. ນີ້ກໍມີເຖົ້າແກ່ເພິ່ນມາຖາມວ່າ ໂອ້ຍ ມາຄ້ຳມາຄູນບໍ່ ມາຈັ່ງຊັ້ນຈັ່ງຊີ້ບໍ່ ມາລ້ຽງພໍ່ລ້ຽງແມ່ບໍ່ ເດ້ ຜູ້ເຖົ້າເດ້ ເພິ່ນເວົ້າກັນເດ້ພີ່ນ້ອງ ແຕ່ວ່າມັນມີສຽງເພງ ແມ່ນາງໃຫຍ່ກໍເລີຍເວົ້າ ນີ້ ນ້ອງມຸກຖືກຫົດຕີນ ເອົານ້ຳຫອມເດ້ຫົດພີ່ນ້ອງເອີຍ ຫົດໃຫ້ພີ່ ແລ້ວກໍຫົດໃຫ້ອ້າຍເພິ່ນ ນັ້ນ ມີຂອງຂວັນອີກໃດ໋ ນ້ອງມຸກໄດ້ຕິບໃດ໋ ຫັ້ນໃດ໋ ເອົານ້ຳຫອມຫົດຫັ້ນນະ ບໍ່ແມ່ນໄວ້ຊື່ໆເດ້ພີ່ນ້ອງ ໂອ້ຍ ລູກສາວຂ້ອຍ ມາ ບາດນີ້ກໍເຖິງຄາວແມ່ນາງໃຫຍ່ ແມ່ນາງໃຫຍ່ກໍຄືພໍ່ແມ່ອ້າຍນ້ອງເນາະ ພ້ອມວ່າໃຫ້ແມ່ນາງໃຫຍ່ເປັນຜູ້ຈູງເອົາເຈົ້າບ່າວເຈົ້າສາວຂຶ້ນໄປຫ້ອງນອນກ່ອນເດີພີ່ນ້ອງ ຫຼັງຈາກນັ້ນແລ້ວຈັ່ງຊິຄ່ອຍພານ້ອງລົງມາຜູກແຂນທາງດ້ານເບື້ອງອັນຝ່າຍຊາຍເນາະ ແມ່ນາງໃຫຍ່ກໍໄດ້ຮັບໜ້າທີ່ວ່າ ເອົາເຈົ້າບ່າວເຈົ້າສາວຂຶ້ນເທິງອັນຫ້ອງເທິງຫຍັງກ່ອນເດີ ເພິ່ນວ່ານະ ແລ້ວກໍໜີຈາກເຮືອນຄົວໜ້ອຍໜຶ່ງພີ່ນ້ອງ ໄດ້ຂຶ້ນມາຈະລອດຈະແລັດຢູ່ເທິງນີ້ໜ້ອຍໜຶ່ງ ໂອ້ຍ ກໍຖ່າຍວິບແວບແວບວັບແດ່ພີ່ນ້ອງ ມາ ເຂົ້າມາທາງນີ້ກໍໃຫ້ນ້ອງໃຫ້ນຸ່ງເຂົ້າມາ ແມ່ນຫຍັງເຂົາເອີ້ນວ່າ ກາບບ່ອນຢູ່ບ່ອນນອນກ່ອນເດ້ ເຮົາເອົາໄພ້ຂຶ້ນມາຢຽບເຮືອນ ຫຼັງຈາກນັ້ນກະນີ້ແຫຼະ ລົງມາຜູກຂໍ້ຜູກແຂນເດ້ພີ່ນ້ອງ ລົງມາຜູກແຂນເພື່ອເປັນສິລິມົງຄົນ ນີ້ເດ້ ກ້າວເຂົ້າມາເດ້ພີ່ນ້ອງເອີຍ. ເຮົາກໍເອົາຕໍ່ກັນເລີຍພີ່ນ້ອງ ມາຜູກຂໍ້ຜູກແຂນ ມັນກໍຊິສຽງດັງຈືດໆຈີດໆແດ່ເດີພີ່ນ້ອງ ມັນຮ້ອນ ແລ້ວກໍເປີດແອຢູ່ໃນລົດນີ້ ແມ່ນາງໃຫຍ່ເຂົ້າມານັ່ງພາກຢູ່ໃນລົດພີ້ພີ່ນ້ອງ ອ້າວ ກຳລັງກຽມຜູກຂໍ້ຜູກແຂນ ເພື່ອເປັນສິລິມົງຄົນ ເພື່ອຮັບໄພນາງຫາງໄກ່ຂອງເຮົາເນາະພີ່ນ້ອງເນາະ ເຂົ້າມາເຖົ້າແກ່ແນວໂຮມ ພາກັນເຂົ້າມາຜູກແຂນ ເອົານ້ອງໄພ້ແຫຼະ ນີ້ ກໍມີຍາດຝ່າຍຊາຍຂອງເຮົາເນາະ ມາຜູກແຂນເນາະ ສ່ວນວ່າເຈົ້າພາບຝ່າຍຍິງຂອງເພິ່ນກໍໄດ້ສຳເລັດເສັດສິ້ນຕັ້ງແຕ່ວັນທີ 8 ພຸ້ນພີ່ນ້ອງ ວັນທີ 9 ນີ້ ເຮົາ ຈັ່ງໄດ້ມາຮັບໃຜເຮົາ ແຕ່ວ່າຄລິບນີ້ຊິເອົາລົງຊ້າແດ່ເດີພີ່ນ້ອງເດີເນາະ. ແມ່ນາງໃຫຍ່ກໍເປັນອັນການໆ ເປັນອັນຫຍຸ້ງໆຍາກໆຢູ່ພີ່ນ້ອງເອີຍເນາະ ເປັນແມ່ຄົວຫົວປ່າເດ້ພີ່ນ້ອງ. ພໍ່ປັນເພິ່ນກໍໄດ້ເຂົ້າມາຜູກແຂນ ຜູກແຂນນ້ອງໃພ້ ຜູກແຂນນ້ອງຊາຍ. ສ່ວນແມ່ນາງໃຫຍ່ກໍຂໍເປັນມືກ້ອງກ່ອນໜ້ອຍໜຶ່ງ ວ່າຍັງບໍ່ທັນໄດ້ຮອດເວລາເດ້ພີ່ນ້ອງ ຍັງບໍ່ທັນຮອດເວລາແມ່ນາງໃຫຍ່ເຂົ້າໄປຜູກເດີພີ່ນ້ອງເດີ. ນີ້ຢູ່ທາງນອກຂອງເຮົາກໍຄືຈັ່ງຊີ້ແຫຼະ. ນີ້ມາຮອດຂັ້ນນີ້ ມາຮອດຂັ້ນນີ້ຄືນ້ອງໃພ້ ແລະ ນ້ອງຊາຍເນາະ ສົມບັດສົມຍາ ມີສິ້ນຜືນແພວາ ມີສະໜະ ມີບ່ອນນອນເດີພີ່ນ້ອງເດີ ເປັນຕາມຮີດຄອງປະເພນີຂອງຊົນເຜົ່າຜູ້ໄທທາງຝ່າຍພໍ່ປັນເນາະພີ່ນ້ອງເນາະ. ໃນນາມທີ່ວ່າເຮົາເປັນອ້າຍ ນ້ອງໃພ້ທຸກຄົນຕ້ອງມີທີ່ນອນ ມີບ່ອນຢູ່ບ່ອນນອນ ມີຜ້າຕະໂລ້ ແລ້ວກະມີໝອນ ມີສິ້ນ ສຸມມາເອື້ອຍອ້າຍເດ້ພີ່ນ້ອງເດ້. ຖ້າໃຜເປັນເອື້ອຍອ້າຍທາງຝ່າຍຊາຍ ຊົນເຜົ່າຜູ້ໄທເຮົາບໍ່ເສຍຫາຍເດີພີ່ນ້ອງເດີ ໄດ້ສະໜະນອນອີກພີ່ນ້ອງ ຄູ່ຄົນເລີຍ. ນ້ອງຊາຍຂອງພໍ່ປັນສີ່ຄົນກະໄດ້ຄົນລະອັນເດີພີ່ນ້ອງເດີ. ແມ່ນາງໃຫຍ່ຍໍເພິ່ນເອົາໄປໄວ້ຊະບາດນີ້. ໝອນກະສອງໜ່ວຍໄດ໋ ມີສິ້ນໄໝອີກໄດ໋ພີ່ນ້ອງ. ຫຼາຍມື້ຊິເອົາສິ້ນໄໝນ້ອງໃພ້ໃຫ້ເນາະ ມາອ້າງພີ່ອ້າງນ້ອງເບິ່ງ. ໂອ້ຍ ແໝ ເອົາອອກມາຮອດທາງນອກແຫຼະ ແຂກຄົນກະເມືອເປັນສ່ວນໃຫຍ່ແຫຼະພີ່ນ້ອງ ເພາະວ່າເຮົາກິນກັນຕັ້ງແຕ່ 7 ໂມງເຊົ້ານີ້. ຕອນນີ້ ຕອນທີ່ແມ່ນາງໃຫຍ່ຖ່າຍນີ້ ຄືຊິປະມານ 4 ໂມງແລງ 16 ໂມງແລງແຫຼະ. ເຮົາກິນກັນກໍຫຼາຍຊົ່ວໂມງຜ່ານໄປແຫຼະ ແຕ່ວ່າແມ່ນາງໃຫຍ່ໄດ້ນັ່ງຕໍ່ຢູ່ເຮືອນຄົວ ພີ່ນ້ອງ ກໍເລີຍໄດ້ຖ່າຍເອົາມາຍິກມາຍ່ອຍຊື່ໆ ໃນບ່ອນຂັ້ນຕອນທີ່ແມ່ນາງໃຫຍ່ໄດ້ເຂົ້າໄປເຮັດອັນນຳເຂົາເຈົ້າແຫຼະ. ສ່ວນນີ້ເບື້ອງນີ້ຄືພາກັນນັ່ງລົມກັນຢູ່ທາງເຮືອນຄົວພີ້ເນາະ. ເບື້ອງນັ້ນນີ້ແມ່ນເປັນບ່ອນຮັບແຂກຮັບຄົນ ແຕ່ວ່າຄົນກໍທະຍອຍກັນໄປກ່ອນແຫຼະພີ່ນ້ອງ.